ຈະມາແກ້ພາກທີສາມຂອງວິຊາແສງເລຂາ ຊຶ່ງວັນນີ້ເຮົາຈະມາແກ້ຂໍ້ 10 ເນາະ. ຊຶ່ງໃນບົດໂຈດເພິ່ນໃຫ້ວ່າ ເພິ່ນວ່າເພິ່ນວາງວັດຖຸເນາະ ວັດຖຸຢູ່ຕໍ່ໜ້າແວ່ນກົງລຸກ ຊຶ່ງຢູ່ຫ່າງຈາກຂອບແວ່ນ 30 ຊຶ່ງຫ່າງຈາກຂອບແວ່ນ 30 ເພິ່ນໄດ້ຮັບຮູບຈິງຫ່າງຈາກແວ່ນໄປ 45 ຄືໄດ້ຮັບຈາກຮູບຈິງເນາະ ຫ່າງຈາກແວ່ນໄປ 45 ຈົ່ງ ເພິ່ນໃຫ້ມີສອງກໍລະນີ ຄື ກ ໄກ່ ເພິ່ນໃຫ້ຄິດໄລ່ໄລຍະສຸມ ແລະ ລັດສະໝີຂອງແວ່ນ ແລະ ຂໍ້ ຂ ໄຂ່ ເພິ່ນໃຫ້ຊອກຫາໄລຍະຂອງຮູບເມື່ອທີ່ວ່າ S ເທົ່າກັບລົບ 4S ເນາະ ຂີດ. ຈາກສູດເລີຍ ເຮົາຈະມາເບິ່ງຂໍ້ ກ ໄກ່ ຈາກສູດກໍຄືເຮົາຈະໄດ້ຢູ່ໜຶ່ງສ່ວນໃຫ້ໄລຍະສຸມ ເຮົາຈະເທົ່າກັບໜຶ່ງສ່ວນໃຫ້ໄລຍະວັດຖຸບວກໃຫ້ໜຶ່ງສ່ວນໃຫ້ໄລຍະຂອງຮູບ. ເຮົາຈະມາຖອນສູດເລີຍ ກໍຄືເຮົາຈະຖອນເອົາ S ເນາະ ເຮົາຈະໄດ້ຢູ່ S ຄູນໃຫ້ S ຂີດ ສ່ວນໃຫ້ S ຂີດບວກ S ແລ້ວເຮົາກໍມາແທນຕົວເລກໃສ່ ເຮົາຈະໄດ້ຢູ່ 30 ຄູນໃຫ້ 45 45 ບວກ 30 ແລ້ວເຮົາຈະໄດ້ຢູ່ F ເທົ່າກັບຢູ່ 18 ຊັງຕີ. ຈາກເນາະ ຈາກ R ແມ່ນ 2F ເຮົາຈະໄດ້ຢູ່ 2 ຄູນໃຫ້ 18 ເຮົາຈະໄດ້ຢູ່ 36 ເຊັນ. ມາເບິ່ງຂໍ້ ຂ ໄຂ່ເນາະ ຂ ໄຂ່ ເຮົາກໍຮູ້ວ່າຈາກສູດແມ່ນໜຶ່ງສ່ວນ F ເນາະ ເທົ່າກັບ ຈາກສູດເກົ່ານີ້ແຫຼະ ສ່ວນໃຫ້ S ບວກໃຫ້ໜຶ່ງສ່ວນໃຫ້ S ຂີດ ເຮົາກໍມາຖອນເອົາແທນເອົາຕົວເລກເຂົ້າເລີຍ ກໍຄືຈະໄດ້ຢູ່ໜຶ່ງສ່ວນໃຫ້ 18 ເທົ່າກັບໜຶ່ງສ່ວນໃຫ້ລົບ 4S ຂີດ ບວກໃຫ້ໜຶ່ງສ່ວນ S ຂີດ ເຮົາກໍຈະໄດ້ຖອນເອົາ S ຂີດເນາະ ເຮົາກໍໄດ້ຢູ່ 13.5 ເຊັນ. ໂດຍເຈົ້າ ສູດແກ້ຂໍ້ນີ້ກໍເບິດພຽງເທົ່ານີ້ເນາະ.